ເອົາເນາະພີ່ນ້ອງ ມີຫຼາຍຄົນບອກວ່າເງິນບໍ່ສາມາດຊື້ຄວາມສຸກໄດ້ເນາະ, ແຕ່ສຳລັບຂ້ອຍຄິດວ່າເງິນສາມາດຊື້ໄດ້ທຸກຢ່າງເນາະ, ແມ້ກະທັ່ງຄວາມຮັກກໍຍັງຊື້ໄດ້ເນາະພີ່ນ້ອງ. ຍົກຕົວຢ່າງຢ່າງເຊັ່ນເນາະ, ສົມມຸດວ່າໄປຈີບສາວນີ້ ເຮົາກໍໃຊ້ເງິນພີ່ນ້ອງເອີຍ. ຊິໄປຊວນຜູ້ສາວໄປກິນເຂົ້າທາງໃດກໍຕ້ອງໃຊ້ເງິນເນາະ. ຖ້າສົມມຸດໄປຈີບສາວຄົນຄົນດຽວກັນເນາະ, ຜູ້ໜຶ່ງລວຍ ຜູ້ໜຶ່ງບໍ່ລວຍເນາະ, ບໍ່ໝາຍຄວາມວ່າຈົນນະພີ່ນ້ອງ, ແຕ່ວ່າກໍພໍມີພໍກິນແດ່ເນາະ, ແຕ່ວ່າຜູ້ໜຶ່ງນະລວຍ. ຄິດວ່າຜູ້ຍິງຄົນນັ້ນຊິເລືອກໃຜພີ່ນ້ອງ? ຂ້ອຍຄິດວ່າຜູ້ຍິງຄົນນັ້ນຕ້ອງເລືອກຄົນທີ່ລວຍ ແລະ ມີຖານະໝັ້ນຄົງເນາະ. ແນ່ນອນເນາະວ່າຜູ້ຍິງນີ້ເຂົາກໍຕ້ອງເລືອກຄູ່ຄອງທີ່ມີຖານະໝັ້ນຄົງຢູ່ແລ້ວເນາະພີ່ນ້ອງ, ເພື່ອເຂົາເຈົ້າຄິດເຫັນອະນາຄົດ, ຖ້າມີລູກມີເຕົ້າໄປ ເຂົາກໍຕ້ອງຢາກໃຫ້ລູກໃຫ້ເຕົ້າມີອະນາຄົດທີ່ດີເນາະ, ເຂົ້າໂຮງຮຽນດີໆ ພີ່ນ້ອງເອີຍ. ຂະໜາດເຮົາມາເຮັດງານນີ້ ເຮົາກໍຍັງຕ້ອງການຫາງານທີ່ເຈົ້ານາຍຈ່າຍເງິນເດືອນທຸກເດືອນ ທຸກເດືອນເນາະພີ່ນ້ອງ. ນີ້ແຫຼະຄືເງິນຊື້ໄດ້ທຸກຢ່າງເນາະ, ຂ້ອຍເຊື່ອວ່າແນວນັ້ນເນາະ. ທຸກຄົນເຊື່ອວ່າແນວໃດ ຄອມເມັນມາເນາະພີ່ນ້ອງ.